ເຮັດຫຍັງຫັ້ນນະ? ຮະ? ແຍ່ຫຍັງ? ມາຫາກິນ. ຫາກິນຫຍັງເອີຍ? ໄດ້ບໍ່? ບໍ່ໄດ້. ບໍ່ໄດ້ຈັກໂຕ. ຕັ້ງມາຫາກິນນີ້ບໍ່? ມາຫາຫຍັງບາດ? ໂອ້ ຊິໄດ້ພໍກິນແລງຍ້ອນຢູ່ບໍ່ເນາະ? ຊິພໍໄດ້ກິນແລງຍ້ອນຢູ່ບໍ່? ບໍ່ໄດ້ເນາະ. ໂອ້ ຫັ້ນ ປາດ ເປັນຄົນດຸອີ່ຫຼີເນາະ. ດຸເນາະ. ໂອ້ຍ ທຳມະຊາດ ຫາກິນກໍເປັນ ຫາກິນກາງເວັນໂວ້ຍ. ບໍ່ໄດ້ໄປຫາກ້ານບໍ່? ບໍ່ໄດ້ໄປກ້ານບໍ່ກາງຄືນ? ບໍ່ ຊື້ກິນ. ຊື້ກິນບໍ່? ແລ້ວຈັ່ງມີເງິນເດ້. ມີພໍ່. ຫາແຍ່ກົບແຍ່ຂຽດແຖວນີ້ມັນຊິມີບໍ່ເອີຍ? ມັນ ເອົາ ມື້ນີ້ມາພົບມາພໍ້ກັນອີກແລ້ວພີ່ນ້ອງ. ຍາມຕາເວັນແລງໆ ໃນ 2 ໂມງ 3 ໂມງນີ້ແຫຼະ ມື້ນີ້ຕາເວັນແດງໆ. ມາພົບມາພໍ້ກັນອີກແລ້ວເດີ ຄືເກົ່າຄືເດີມພີ່ນ້ອງເຮົາ ຢູ່ທົ່ງໄຮ່ທົ່ງນາມື້ນີ້ ຊົມບັນຍາກາດ ນຳໂຄກນຳປ່າ ນຳໄຮ່ນຳນາ ມື້ນີ້ມາພົບມາພໍ້ກັນອີກແລ້ວພີ່ນ້ອງ ກັບອີ່ລຸງໃຫຍ່ເຮົາ. ລົມສີວອຍໆ ມື້ນີ້ ແດດກະສີຈາດໆ. ມາພົບມາພໍ້ຄືເກົ່າຄືເດີມ ຫຼາຍມື້ແລ້ວບໍ່ໄດ້ລົງຄລິບພີ່ນ້ອງ ຄາວຽກຄາງານ. ມື້ນີ້ຊິມາເປີດໂຕຢູ່ທົ່ງໄຮ່ທົ່ງນາ ມື້ນີ້ມາກິນລົມຊົມວິວຢູ່ປ່າຢູ່ໂຄກ ໄດ້ຍິນແຕ່ສຽງນົກ ສຽງໜູ ສຽງຈັກຈັ່ນຮ້ອງ. ມາແລ້ວເດີພີ່ນ້ອງເດີ ມາພົບມາພໍ້ກັນອີກແລ້ວ ຄືເກົ່າຄືເດີມ ເຊັ່ນເກົ່າເຊັ່ນເຄີຍ. ເອົາ ສະບາຍດີເດີພີ່ນ້ອງເບິດສູ່ຄູ່ສູ່ຄົນ ມາຮອດຈອດເຖິງອີກແລ້ວ. ມື້ນີ້ ພາຍໃນປະເທດ ແລະ ຕ່າງປະເທດພີ່ນ້ອງ ມາຄືເກົ່າຄືເດີມເດີ ອີ່ລຸງໃຫຍ່ເຮົາ ຢູ່ທົ່ງນາພີ້ແລ້ວ ລົມສີວອຍໆ ຢູ່ພີ້ແຫຼະ. ມາຮອດມາເຖິງ ສະບາຍດີເດີພີ່ນ້ອງເບິດສູ່ຄູ່ສູ່ຄົນເດີ FC ພາຍໃນລາວເຮົາ ພາວໄທ ພີ່ນ້ອງທົ່ວໂລກ ຄັນເວົ້າ ມື້ນີ້ອີ່ລຸງມາອີກແລ້ວ ມາຢ້ຽມມາຢາມອີກແລ້ວ ມາເປີດໂຕຢູ່ທົ່ງໄຮ່ທົ່ງນາ ມາປາກມາເວົ້າກັບພີ່ກັບນ້ອງ ມື້ນີ້ ພີ່ນ້ອງ FC ສູ່ຄູ່ສູ່ຄົນ ຫົວລົມສັດຕວດໆ ມື້ນີ້ພີ່ນ້ອງເຮົາ ຫາກະມີລົມແຕ່ເຊົ້າພຸ້ນ ໂອ້ຍ ແດດ ລຸງສວຍກະເລີຍມາມື້ນີ້ ມາອັດຄລິບໃຫ້ພີ່ໃຫ້ນ້ອງເບິ່ງ ຢູ່ທົ່ງໄຮ່ທົ່ງນາ ຢູ່ພີ້ແຫຼະ ນາກະນາໂຄກດອກພີ່ນ້ອງ ນາໂຄກຂີ້ກະຕ່າຍແລ່ນເຫັນຫຳ. ນາກະບໍ່ໄດ້ຫຼາຍໄຮ່ດອກພີ່ນ້ອງ ນາສາມສີ່ຫ້າໄຮ່ນີ້ແຫຼະ. ຫາກະເຮັດ ນານີ້ເນາະ ມັນເປັນນານ້ຳນາຜາຍ ເວົ້າໃຫ້ພີ່ໃຫ້ນ້ອງຟັງຫັ້ນແຫຼະ. ຝົນກະຍັງບໍ່ໄດ້ຕົກດອກພີ່ນ້ອງ ຕົກເທື່ອດຽວ ບໍ່ໄດ້ແຮງເນາະ. ບໍ່ໄດ້ແຮງປານໃດດອກຝົນນະ. ແດດໄດ໋ ໜ້າຫຍຸ້ງໜ້າຫຍິ່ງຢູ່ດຽວນີ້ເນາະ. ມີແຕ່ເຫື່ອແຕ່ໄຄແຫຼະພີ່ນ້ອງ. ຍັງບໍ່ໄດ້ຕົກ ຍັງບໍ່ໄດ້ຕົກຝົນນັ້ນ ຍັງແດດຫົວຊິແຕກແລ້ວນີ້ ແດດແມະແດດແມ່ງພີ່ນ້ອງເຮົາ ຢູ່ ທົ່ງໄຮ່ທົ່ງນາເດີ ມື້ນີ້ເດີ ຢູ່ແຄມກົກບົກໃຫຍ່ນີ້ແຫຼະ. ມື້ນີ້ກະຫຼຽວເຫັນເນາະ ຄືຊິແມ່ນບ່າວໝອນຫັ້ນແຫຼະ ຄັນເວົ້າພີ່ນ້ອງເຮົາ ສີແວບໆ ເພິ່ນຫາແຫຍ່ຫາຖັງຢູ່. ມື້ນີ້ກະຊິມາອັດໃຫ້ພີ່ໃຫ້ນ້ອງເບິ່ງເນາະ ຄືຊິມາຫາກິນເບິ່ງ ມາຫາກິນກົບກິນຂຽດນີ້ແຫຼະ. ຄືຊິແມ່ນບ່າວໝອນ ຄົນຮູບຫຼໍ່ເພິ່ນ ຊິໄປຖາມຂ່າວຖາມຄາວເພິ່ນ ເພິ່ນມາຫຍັງ ມາເຮັດຫຍັງຢູ່ໃນນີ້ເນາະ ແດດແຂງ ແດດແຂງນາຍມາ ກະຊິມາຖາມໃຫ້ພີ່ໃຫ້ນ້ອງເບິ່ງ ເພິ່ນຊິວ່າແນວໃດ. ເພິ່ນກະຍັງບໍ່ທັນໄດ້ໄປໃສດອກ ເພິ່ນວຽນວົນຢູ່ແຖວນີ້ແຫຼະພີ່ນ້ອງ. ອາກາດມັນສົດຊື່ນ ເບິ່ງລາວນີ້ນະ. ມື້ນີ້ກະຄືວ່າເຫັນໄມ້ແສ້ວັບໆ ວັບໆ ແລ້ວກະຊິມາອັດໃຫ້ພີ່ໃຫ້ນ້ອງເບິ່ງ. ເອົາ ເພື່ອບໍ່ເປັນການເສຍເວລາເນາະ ຊິໄປຫາເພິ່ນກ່ອນ. ພີ່ນ້ອງຕິດຕາມເບິ່ງຕາມຊົມນຳກັນ. ເອົາ ໄປເບິ່ງນຳກັນ. ຮະ ເປີດພາບມາທາງນີ້ ພີ່ນ້ອງເບິ່ງຫາເພິ່ນນະ ຫາຫຍັງ? ຫາກິນ ຫາເຂດ ຫາເຂດ. ໄດ້ຢູ່ບໍ່? ບໍ່ໄດ້. ບໍ່ຮ້ອນແດດບໍ່? ມາພີ້ ມາພີ້ ມາທາງນີ້ ມາທາງນີ້. ບໍ່ຮ້ອນແດດບໍ່? ບໍ່ຮ້ອນແດດ. ຫຶ? ບໍ່ ບໍ່ຮ້ອນ. ປາດ ມາກັບໃຜ? ນີ້ ຮະ? ນີ້ ມາຜູ້ດຽວ. ປາດໂທ້ ຍ່າງມາທາງພີ້ ທາງພີ້ ທາງເຂົ້າຮົ່ມນີ້. ບໍ່ຮ້ອນແດດບໍ່ມານີ້? ບໍ່. ມາຜູ້ດຽວ. ບໍ່ຢ້ານບໍ່? ບໍ່ຢ້ານດອກ. ຮະ? ບໍ່ຢ້ານຈັ່ງນີ້? ບໍ່. ຕັ້ງມາຫາຂຽດເດ້ບໍ່ນີ້? ບໍ່ໄດ້ມາຫາແນວອື່ນບໍ່? ບໍ່. ມາຫາຄູ່ມື້ບໍ່? ຄູ່ມື້. ໂອ້ ເອົາ ພີ່ນ້ອງມາພົບມາພໍ້ກັນອີກແລ້ວພີ່ນ້ອງ. ບ່າວໝອນຄົນຮູບຫຼໍ່ ປາດໂທ້ ມື້ນີ້ເພິ່ນໃສ່ຮອດສາຍຄໍຄຳພຸ້ນ. ເບິ່ງດູເຫຼື້ອມຍາບໆ ພີ່ນ້ອງ. ຕະຢູ່. ພຸ້ນ ເບິ່ງ ອັນໄມ້ຄອນເທົ້າບໍ່ນີ້ ຫຼືວ່າແມ່ນຫຍັງ? ເທົ້າ. ໄມ້ຄອນເທົ້າຊິເອົາໄປເຮັດຫຍັງ? ເຮັດ. ພີ່ນ້ອງເບິ່ງ ກໍໃສ່ຄອນເບີດ ບ່າວໝອນເພິ່ນງາມອີ່ຫຼີເດີ ຮູບຫຼໍ່ເດີ. ຄັນຜູ້ສາວບໍ່ມັກ ບໍ່ມີໄດ໋ພີ່ນ້ອງ. ປາດ ສາຍສອຍ ສ່ຳປົບມືນີ້ໄດ໋ ນີ້ໄດ໋. ປາດ ເຖິງວ່າງາມກວ່າເກົ່າ. ປາດ ຕັດຜົມອີກ ຊົງໃດນີ້ ຊົງທະຫານ ຊົງຕຳຫຼວດພຸ້ນໃດ໋. ປາດ ຊ່າງໃດຫັ້ນຕັດໃຫ້? ແທນ. ຮະ? ແທນ. ບັກແທນ. ໂອ້ ຈ້າງເຂົາບໍ່ເຮີ້ຍ? ບໍ່. ເອົາ ມານັ່ງ ມານັ່ງ ມັນຊິຢືນເບິ່ງ ຄືຂາສັ່ນວາບໆ ວາບໆ. ນີ້ໆ ມານັ່ງນີ້ ມານັ່ງນີ້ ເບິ່ງ. ໂອ້ຍ ຈະເຮັດບາບແຂ່ງແດດແຂ່ງລົມມານີ້. ພີ່ນ້ອງ ຖາມຂ່າວ ຖາມຄາວເພິ່ນກ່ອນ ເປັນແນວໃດ? ເພິ່ນມາແນວໃດ? ມາໄປຫາຫຍັງ? ຫາກົບຫາຂຽດເນາະ. ໄດ້ຈັກໂຕ? ບໍ່ໄດ້ຜູ້. ເບິ່ງຫັ້ນໃນກະເປົາ ເບິ່ງຫັ້ນ ມັນບໍ່ແມ່ນເອົາກົບເນົ່າໃສ່ເບິດແລ້ວບໍ່? ປາດ ໃສ່ສາຍຄໍ ມີຫຍັງເຮີ້ຍຫັ້ນ? ໂອ້ ມີນາລິກາຫ້າງ ແມ່ນບໍ່? ປາດ ເອົາ ມາພົບມາພໍ້ກັນອີກແລ້ວພີ່ນ້ອງເຮົາ ກັບບ່າວໝອນ ຄືເກົ່າຄືເດີມ. ເພິ່ນມາຫາກົບຫາຂຽດ. ອັນ ເອົາເມຍແລ້ວບໍ່ດຽວນີ້? ເອົາເມຍແລ້ວບໍ່? ຮະ? ເອົາຢູ່ໃສເຮີ້ຍ? ບ້ານອຸ່ມ. ບ້ານອຸ່ມ. ບ້ານອຸ່ມສາວຫຍັງ ບ້ານອຸ່ມ? ເຕເຕ ເຕເຕຜູ້. ຫຶ? ຫຼົງຮອດບ້ານຜູ້ສາວເຈົ້າຂອງບ້ານ ປາ ຫຼໍ່ຂະໜາດ ຫຼໍ່ໝອນ ປາ ຕັດຜົມນີ້ຈ້າງຈັກພັນເຮີ້ຍ? ບໍ່ໄດ້ ບໍ່ໄດ້ຈ້າງບໍ? ຄັນວ່າເຂົາໃຫ້ຈ້າງນີ້ ກະຊິມີບໍ່ເງິນໃຫ້ເຂົາ? ເບິ່ງຫັ້ນ ປິ່ນດູຂ້າງມາ ປິ່ນເບິ່ງດູຫັ້ນ ປິ່ນແນວໃດ? ປິ່ນໃຫ້ງອນ ປິ່ນອັນນີ້ມາເບິ່ງດູຫັ້ນນະ. ຄັກເດ້ເຮີ້ຍເນາະ. ປາດໂທ້ ສາຍຄໍອີກແມ່ນບໍ່? ຊື້ເທົ່າໃດເຮີ້ຍນີ້? ບໍ່ຊື້ ບໍ່ໄດ້ຊື້. ບໍ່ໄດ້ຊື້ໄດ້ຈັ່ງໃດ? ເຕັມທີ່ ເຕັມທີ່ເນາະ. ໂອ້ຍ ຕາກແດດຕາກນາຍມາພີ່ນ້ອງເອີຍ ຊີວິດ ມາເຈີກັນຢູ່ພີ້ແຫຼະ ທົ່ງນາພີ້ແຫຼະພີ່ນ້ອງ ຢູ່ປ່າຢູ່ເຂົາ ເພິ່ນເລາະຢູ່ແຖວນີ້ ກໍເລີຍຕາມມາພີ່ນ້ອງ ຕາມມາເບິ່ງມາຊົມນຳເພິ່ນ ມາຖາມຂ່າວຖາມຄາວ ເພິ່ນກໍເອົາເມຍແລ້ວໃດ. ຄ່າດອງເທົ່າໃດເອີຍ? ຄ່າດອງນະ ເວົ້າໃຫ້ຟັງຄັກໆດູບາດ. 10 ລ້ານ 10 ລ້ານ. ເອົາໃນໃສມາໃຫ້ເຂົາບາດ 10 ລ້ານ? ຂໍແລ້ວບໍ່ນີ້? ຍັງບໍ່ ຍັງບໍ່? ເດືອນໃດຊິຂໍ ໃຫ້ບອກເດີ. ຊິໄປເປັນໂຄດນຳ ເປັນເຈົ້າໂຄດເຈົ້າຕານຳເດີ. ປາດໂທ້ ບັດກິນງົວກິນດອງກໍບອກແດ່ເດີ. ບອກກັນແດ່. ຄັນບໍ່ເງີຍຂຶ້ນນະແມ່ເຮີ້ຍ ໜ້ານີ້ຊິກົ້ມໄປຫຍັງ? ນັ່ງດີໆແມ່ ນັ່ງເບິ່ງ ນັ່ງດີໆເບິ່ງ ນັ່ງດີໆເບິ່ງ ໃຫ້ຜູ້ສາວລຳເບິ່ງ ມັນຊິເປັນຕາເອົາຢູ່ບໍ່ ເຂົາວ່າ. ເພິ່ນໃສ່ກະເປົາໄດ໋ພີ່ນ້ອງ. ໂອ້ຍ ໂຕລະວ່າເພິ່ນມີເງິນມີທອງ ແລ້ວກະເປົາເປົ່າ. ເງີຍຂຶ້ນທາງໜ້ານະ ຈຸກົ້ມລົງແມ່. ໃຫ້ບາດ ໃຫ້ຜູ້ສາວ ໃຫ້ຜູ້ສາວເຫັນນະແມ່ເອີຍ. ເຂົາຕິດໃຈເຂົາກໍບອກມາໂລດແຫຼະ. ໂອ້ຍ ມາເດີພີ່ນ້ອງ ຄັນຜູ້ໃດມັກບ່າວໝອນ ເພິ່ນມີແຜນແນວໃດ ສົ່ງຂ່າວເຂົ້າມາເດີ. ຄັນຜູ້ໃດມັກກັບບ່າວໝອນຄົນຫຼໍ່ນີ້. ອັນບໍ່ເຮີ້ຍ ຊິຖາມ ຄັນວ່າມີຜູ້ຢັກຜູ້ໃຫຍ່ ຜູ້ໃຫຍ່ເພິ່ນເອົາໄປ ອັນນ່າ ເຮັດງານນີ້ຊິໄປບໍ່? ໄປບໍ່? ໄປບໍ່? ເງີຍຂຶ້ນໜ້ານະ ເພິ່ນຈັ່ງເຫັນນັ້ນ. ເວົ້າແນວນີ້ ເຮັດແນວນີ້. ອັນຄັນຊິເຮັດງານຫຍັງໄດ້ ກະວ່າ ຊິເຮັດງານຫຍັງໄດ້ ຄັນແມ່ນໄປເຮັດງານ ຄັນແມ່ນມີຜູ້ເອົາໄປນີ້? ເຮັດນາ ເວົ້າດັງໆໂລດ ເວົ້າດັງໆໂລດ. ເຮັດນາປູນ. ຮະ? ປູນ ປູນ. ເຮັດປູນ. ເປັນບໍ່? ເປັນ. ເປັນຊ່າງ. ເຄີຍເຮັດຢູ່ບໍ່? ເອີ ເຮັດຢູ່. ມັນຊິແລ້ວໃຫ້ເຂົາຢູ່ບໍ່ ຄັນໄປຮັບເໝົາກໍໄດ້? ແລ້ວບໍ່? ຢ້ານ ໂອ້ຍ ບັກໝອນຕາຍກູງດຶງແລ້ວວ່າ ເມື່ອຍໄປບໍ່ໄດ້. ຊິເອົາວັນເທົ່າໃດ ກະວ່າ? ແມ່ນ 5,000. ວັນ 5,000 ກີບ. ໂອ້ຍ ມັນຊິບໍ່ແພງໂພດບໍ່? ບໍ່. ຮະ? ແພງເດ້ ວັນ 5,000 ກີບ. ເອົາບໍ່? ສ່ຳນັ້ນເນາະ. ເອົາເດີ ຜູ້ໃດຢາກໄດ້ ອັນງານຖືກພີ່ນ້ອງ 5,000 ກີບມື້ໜຶ່ງ ເພິ່ນຮັບເໝົາ ເຮັດເບິດມື້ເລີຍແມ່ນບໍ່? ເຮັດມື້. ຊິເອົາໃຜໄປນຳ? ຊິເອົາໃຜໄປເຮັດນຳມັນກໍ່ສ້າງ? ສ່ຽວ. ສ່ຽວ. ສ່ຽວໃດເຮີ້ຍ? ສ່ຽວດາງ. ບັກສ່ຽວດາງ. ເວົ້າຊິດັງໆໄດ້ໄໝເຮີ້ຍ? ເວົ້າດັງໆກໍໄດ້ດອກ. ສ່ຽວ. ເວົ້າໂລດແມ່ ເວົ້າມັນຄືແດ່. ບັກສ່ຽວດາງວ່າຊິ ຊິເອົາບັກສ່ຽວດາງໄປເຮັດນຳບໍ່? ຊິພາກັນໄປຫິ້ວປູນຄຸລົມຢູ່ໃສເຮີ້ຍ? ຄຸລົດ ໂອ້ຍ ບໍ່ຊົງຊິແລ້ວ ເຮືອນເຂົາຊິງາມຢູ່ບໍ່ເດ້? ມາເດີພີ່ນ້ອງເດີ ມາເອົາ າຊ່າງໝອນເດີ ຜູ້ໃດຢາກເຮັດເຮືອນເຮັດບ້ານ ຕໍ່ເຕີມບ້ານ ຂຶ້ນໄມ້ໄດ້ບໍ່? ຂຶ້ນກໍໄດ້ບໍ່ໄມ້? ບໍ່ໄດ້ກູ. ບໍ່ໄດ້ບໍ່? ຄັນຢູ່ລຸ່ມຊິໄດ້ຢູ່ເນາະ. ໄດ້ຢູ່. ຄັນມີຜູ້ເອົາໄປນີ້ໄປເນາະ. ໄປ. ນອນເວັນເດ້ ງານນອນເວັນເອົາບໍ່? ຄັນສົມມຸດວ່າມີຜູ້ເອົາໄປນອນເວັນ ເອົາບໍ່? ເອົາບໍ່? ກິນແລ້ວໃຫ້ນອນຢູ່ຫັ້ນໃດ໋. ເອີ ກິນໄດ້. ນອນ ກິນລະນອນ ນອນລະກິນຢູ່ຫັ້ນ ຊິໄດ້ບໍ່? ໄດ້. ເຂົາໄໝໄດ໋ ຄັນບໍ່ກິນລະບໍ່ນອນ ໄປລຸກບໍ່ໄດ້ໃດ໋. ເອີ ໄດ້. ລຸກມາບໍ່ນອນ ເຂົາຫາໃຫ້ກິນ ນອນເບິດມື້ ໃຫ້ນອນຢູ່ໃນ 3 ເດືອນ. ເອີ ໄດ້. ໄດ້ບໍ່? ໂອ້ຍ ຢ້ານບໍ່ໄດ້ດອກ ເບິ່ງບໍ່ເຊື່ອດອກ ບໍ່ເຊື່ອ ບໍ່ເຊື່ອ. ຄັນວ່າແນວນີ້ ຄັນວ່າງານອັນນີ້ນັ້ນບໍ່ໄດ້ແລ້ວ ງານນອນເວັນ. ເອົາ ພີ່ນ້ອງຝາກຕິດຕາມແດ່ເດີ ບ່າວໝອນຢາກໄປທຳງານແລ້ວດຽວນີ້. ງານເຮັດເຮືອນເຮັດບ້ານ ຜູ້ໃດບ້ານຮັກບ້ານເພ ມາຫາເພິ່ນເດີ ພີ່ນ້ອງເຮົາ ມາຫາບ່າວໝອນຄົນຫຼໍ່ນີ້ແຫຼະ. ເພິ່ນຊິໄປກັບສ່ຽວດ່າງ ສ່ຽວດ່າງເພິ່ນກໍຈັກໄປຕາຍທາງໃດດຽວນີ້ ບໍ່ເຫັນກັນເນາະ. ເຫັນຢູ່ບໍ່? ຈັກຊິໄປທາງໃດ ຈະວ່າໜີແລ້ວ ລັກໜີແລ້ວບໍ່ຈັກ ສົງໄສຢູ່ເນາະ. ຮ້ອງເພງໄດ້ບໍ່? ຮ້ອງເພງນີ້ໄດ້ຢູ່ບໍ່? ບໍ່ໄດ້. ບໍ່ໄດ້. ເອົາລອງເບິ່ງ ເອົາລອງເບິ່ງ ສາວຫຍັງ ສາວຫຍັງ ເອົາລອງ ເອົາ ແລ້ວແຫຼະ ບ່າວໝອນຮ້ອງບໍ່ເປັນບາດ ບໍ່ໄດ້ເງິນເພິ່ນເດ້ ບໍ່ໄດ້ເງິນເດ້ ຄັນຮ້ອງເພງບໍ່ເປັນ ເພິ່ນບໍ່ໃຫ້ ຜູ້ຫຼັກຜູ້ໃຫຍ່ເພິ່ນ. ນີ້ບາດ ບ່າວໝອນນີ້ ຄັນຊິໄປທຳງານ ເຕັງວ່າຢ້ານບໍ່ລອດ ຄັນໄປທຳງານ ລອດຢູ່ບໍ່ກະວ່າ? ລອດ. ເວົ້າມັນເປັນແມ້ ເວົ້າມັນເກັ່ງໆ ເອົາ ເວົ້າເກັ່ງໆ ກັນເພິ່ນຊິຮັບໄປນີ້ ເອົາ ເວົ້າເບິ່ງ ໂຕຊິເວົ້າຫຍັງພາກແມ້ ເອົາ ຄັນຢາກໄດ້ງານນີ້ໄດ້ຫຍັງ ເອົາ ເວົ້າ ໃຜຢາກເຮັດເຮືອນເຮັດຫຍັງໂຕກໍເວົ້າ ເອົາ ເວົ້າບໍ່ເກັ່ງບໍ່ໄດ້ເງິນເຂົາໄດ໋. ໃຜຊິຈ້າງເຈົ້າບາດ ເຈົ້າເວົ້າບໍ່ເປັນ. ແລ້ວ ແລ້ວບາດນີ້ລຸກ ຄົນກໍບໍ່ຈ້າງ ກໍບໍ່ໄດ້ເງິນເຂົາອີກ ເຈົ້າເວົ້າບໍ່ເປັນເດ້ ໃຫ້ ມາເດີ ຜູ້ໃດຢາກໄດ້ເຮືອນໄດ້ຊານງາມ ມາຈ້າງບັກໝອນເດີ ກໍເວົ້າ ຊ່າງໃຫຍ່ໄດ໋ນີ້ ເວົ້າ ຊ່າງໃຫຍ່ ຊ່າງໃຫຍ່ ເວົ້າຊີ້ ໂອ້ ບັກໝອນນີ້ມັນຊ່າງ ບໍ່ໄດ້ເວົ້າໄດ໋.